ອັນນີ້ຍັງໃໝ່ ສົງໄສຄົງຊິຕາຍມີແຮງ ລົດຊົນ ລໍ້ບຸ້ມເລີຍຍາດໂຍມ ລໍ້ເປັນເລກແປດເລີຍເນາະ. ຈັກຍັງໃໝ່ຢູ່ເລີຍລົດຄັນນີ້ນະ ເຂົາກໍເລີຍເອົາໃຫ້ຄົນຕາຍ. ນີ້ແຫຼະຄວາມເຊື່ອຂອງຊົນເຜົ່າລາວເທິງເຮົາ ວ່າໃຫ້ແລ້ວຄົນຕາຍຊິໄດ້ຮັບ. ບໍ່ແມ່ນເລື່ອງຈິງເດີຍາດໂຍມ. ອັນນັ້ນເປັນຄວາມເຊື່ອ ຄົນທີ່ຕາຍໄປແລ້ວ ຄືຕາຍແລ້ວເກີດເລີຍ ໄດ້ຮັບສະເພາະຜີເປດ ປຸຖຸຊົນ ສ່ວນບຸນເທົ່ານັ້ນ. ແຕ່ແບບນີ້ຮັບບໍ່ໄດ້. ອອກຈາກຄວາມເຊື່ອຊະ ຢ່າເຊື່ອສິ່ງທີ່ຜິດໆເລີຍ. ເປີດຈິດເປີດໃຈຍອມຮັບຄວາມຈິງຊະ ວ່າມັນຮັບບໍ່ໄດ້ສິ່ງນີ້ເນາະ. ລົດກະ ຖ້າເກີດວ່າເຈົ້າປ່ຽນເປັນໂພຄະຊັບ ເອົາມາເປັນອະລິຍະຊັບໃຫ້ທານ ຈັ່ງຊິໄດ້ຮັບສ່ວນບຸນເນາະ. ສະເພາະຜີເປດປຸຖຸຊົນເທົ່ານັ້ນເດີຍາດໂຍມ. ຢ່າຈະເຊື່ອສິ່ງທີ່ຜິດໆ ເຊື່ອເລື່ອງຜີ ເຊື່ອເລື່ອງສິ່ງຜິດໆ ຢ່າຈະເຊື່ອ ອອກຈາກຄວາມເຊື່ອຊະ ແລ້ວເຈົ້າຊິເຈີຄວາມຈິງ ແລ້ວເຈົ້າຊິເຈີແສງສະຫວ່າງແຫ່ງທຳເນາະ. ຕາມມາ ມາເບິ່ງ ນີ້ມີກະຕ່າຍຫູ ມື້ນີ້ມາປາກົດໃນປ່າຊ້າຊົນເຜົ່າລາວເທິງ. ໃຜເຫັນຄືດີ ໂມທະນາສາທຸ.